ສະບາຍດີ, ພົບກັບຂ້າພະເຈົ້າມື້ນີ້ມາສົນທະນາກ່ຽວກັບບັນຫາຂອງແໜແດງ. ຖືວ່າແໜແດງນີ້ເປັນພືດມະຫັດສະຈັນທີ່ວ່າລ້ຽງງ່າຍ, ຂະຫຍາຍໄວເນາະ, ຂະຫຍາຍໄວ, ໄວອີ່ຫຼີເນາະ. ແຕ່ວ່າໃນນີ້ເນາະ ກໍຖືວ່າຈະເວົ້າເຖິງບັນຫາຂອງແໜແດງ. ຖືວ່າເພິ່ນຂະຫຍາຍໄວກໍຈິງເນາະ, ແຕ່ວ່າເມື່ອເພິ່ນພົບບັນຫານີ້ກໍຖືວ່າຢຸດສະງັກໄວທີ່ສຸດຄືກັນເນາະ. ຂະຫຍາຍໄວເທົ່າໃດເນາະ, ເວລາເພິ່ນພົບບັນຫາກໍຢຸດບາດດາດດຽວເລີຍເນາະ. ບັນຫາທີ່ວ່າພົບເຫັນ ແລ້ວກະເປັນອັນຕະລາຍທີ່ສຸດຕໍ່ແໜແດງນີ້ ນັ້ນກໍຄືໜອນ, ໂຕໜອນນີ້ເນາະ ເປັນບົ້ງ ຫຼືວ່າເພິ່ນຈະເອີ້ນວ່າໜອນຜີເສື້ອເນາະ, ໜອນຜີເສື້ອ ຫຼືວ່າເປັນບົ້ງນ້ອຍນະເນາະ. ອາດຈະເກີດມາຈາກແມງໄມ້ບາງຊະນິດມາໄຂ່ໃສ່ນະ ແລ້ວກໍເປັນບົ້ງເນາະ. ຂ້າພະເຈົ້າກໍບໍ່ແນ່ໃຈວ່າເພິ່ນເອີ້ນຢ່າງໃດເນາະ ຫຼືວ່າບາງທ່ານກໍ ເພິ່ນກໍຄືຊິວ່າເປັນໜອນຜີເສື້ອນີ້ເນາະ. ຖືວ່າເປັນໜອນເນາະ ເປັນໜອນ. ບາງທ່ານເພິ່ນກໍເອີ້ນວ່າໄຂ່ຍຸງ ຈັ່ງຊີ້ນະເນາະ ໜອນຍຸງເນາະ. ເພິ່ນຈະກ້ອນໆກັນເຂົ້າເນາະ, ແໜຂອງເຮົາກໍຈະປ່ຽນສີທັນທີໂລດເນາະ, ປ່ຽນສີຈາກສີຂຽວ ເປັນສີຄ້າຍຄືນ້ຳຮ້ອນລວກເນາະ, ສີເທົາ ແລ້ວກໍຈະຕາຍໄປໃນທີ່ສຸດ. ຖືວ່າເປັນກ້ອນໆກັນເຂົ້າ ແລ້ວກໍມີໜອນຢູ່ໃນເນາະ. ຖືວ່າບັນຫານີ້ກໍຖືວ່າພົບເຫັນເນາະ ພົບເຫັນ ແລະ ເປັນອັນຕະລາຍຕໍ່ແໜແດງຂອງເຮົາ. ວິທີປ້ອງກັນນີ້ເນາະ ວິທີປ້ອງກັນນີ້ ຂ້າພະເຈົ້າຄິດວ່າລ້ຽງຢູ່ໃນຜ້າ ມີຂອງກັ້ງຄັກແນ່ເນາະ, ມີດ່າງແຍງດ່າງຫຍັງກັ້ງ ບໍ່ໃຫ້ແມງໄມ້ເຂົ້າໄປໄຂ່. ເພາະວ່າຂ້າພະເຈົ້າລ້ຽງໃສ່ບ່ອນທີ່ວ່າກັ້ນຢ່າງດີ ເປັນຕົ້ນແມ່ນກັ້ນດ້ວຍຜ້າກັນແສງ ແລ້ວກໍກັ້ນດ້ວຍຜ້າແຍງຂຽວ ແມ່ນຈະບໍ່ພົບເຫັນບັນຫານີ້. ແຕ່ວ່າໂຕນີ້ນີ້ ຂ້າພະເຈົ້າລ້ຽງຢູ່ກາງແຈ້ງເນາະ ຢູ່ກາງແຈ້ງ ກໍຖືວ່າພົບເຫັນເນາະ ພົບເຫັນ. ງວດກ່ອນນີ້ກໍຖືວ່າແໜນີ້ແໜ້ນເນາະ ແໜ້ນໜາ ແຕ່ວ່າໜອນນີ້ເກີດຂຶ້ນ ກໍຖືວ່າຕາຍເບິດແລ້ວເນາະ ຕາຍເບິດ. ໃນ 11 12 ດ່າງແຍງ ກໍຖືວ່າຕາຍເບິດເລີຍເນາະ. ຖືວ່າເປັນອັນຕະລາຍເນາະ, ຖືວ່າໜອນໂຕນີ້ເປັນອັນຕະລາຍຕໍ່ແໜແດງທີ່ສຸດ. ຄືດັ່ງຂ້າພະເຈົ້າກ່າວມາຫັ້ນເນາະ ວ່າວິທີປ້ອງກັນກໍຖືວ່າລ້ຽງໃສ່ບ່ອນທີ່ວ່າເຮົາປົກປິດຢ່າງດີ, ກັ້ນຜ້າກັນແສງ ກັ້ນຜ້າແຍງໃຫ້ ເພື່ອບໍ່ໃຫ້ແມງໄມ້ເຂົ້າໄປໃສ່ ໄຂ່ໃສ່ເນາະ. ສຳລັບຄລິບນີ້ຂໍຂອບໃຈ, ພົບກັນໃໝ່ໃນຄລິບໜ້າ.